ເອົາຄຳໃຫຍ່ໆບາດໜຶ່ງກ່ອນ. ສະບາຍດີພີ່ນ້ອງ ພີ່ນ້ອງ ມື້ນີ້ຈະພາພີ່ນ້ອງມາກິນເຂົ້າປຸ້ນ ເຂົ້າປຸ້ນນ້ຳປາແດກ ເຂົ້າປຸ້ນນ້ຳປາແດກພີ່ນ້ອງ. ເຫຍື່ອພີ່ນ້ອງ ຫຼາຍໄດ໋ ໃນຖາດກໍມີ. ເຂົ້າປຸ້ນຈະເປັນກະເຕາະໜຶ່ງພີ່ນ້ອງ ກະເຕາະໜຶ່ງ. ນ້ຳປາຮ້າ ນ້ຳປາຮ້າ ໂອ້ໂຫ ເຕັມໝໍ້ ເຕັມຖ້ວຍໃຫຍ່ໆເລີຍພີ່ນ້ອງ. ຈະປະມານນີ້ພີ່ນ້ອງ. ມາລະໄດ໋ພີ່ນ້ອງ ຈັດລະໄດ໋ ຈັດລະໄດ໋ພີ່ນ້ອງ. ກ່ອນອື່ນກໍຕ້ອງໄຂເຂົ້າປຸ້ນກ່ອນ ເພາະວ່າຊື້ເປັນເຕາະພີ່ນ້ອງ ມັນໜ້າຮັກດີ ຊື້ເປັນກະເຕາະ ໜ້າຮັກມາກ ໜ້າຮັກດີພີ່ນ້ອງ. ໂອ້ໂຫ ພີ່ນ້ອງເອີຍ ກິໂລໜຶ່ງພີ່ນ້ອງ ກິໂລໜຶ່ງ. ໃສ່ຫົວໜຶ່ງບັກໃຫຍ່ໆເລີຍ. ປາໂທ້ ປາໂທ້ ປາໄວ້ນີ້ກ່ອນ ປາໄວ້ນີ້ກ່ອນພີ່ນ້ອງ. ພີ່ນ້ອງເອີຍ ນະ ມາເດີພີ່ນ້ອງເດີ. ນ້ຳມັນກໍຕະໜ້າແຊບ ໜ້າແຊບເດ້ ນ້ຳມັນຕະໜ້າແຊບເດີພີ່ນ້ອງເດີ. ມີຕອນ ມີຂາໄກ່ພ້ອມ ມີຂາໄກ່ພ້ອມ ມີຕອນເລືອດພີ່ນ້ອງ ມີຕອນເລືອດ. ຈັກໜ່ອຍຊິໃສ່ຄຸອັນນັ້ນໃສ່ໃຫ້ພີ່ນ້ອງເບິ່ງ. ຕອນປາຂ້ອຍບໍ່ ຕອນປາບໍ່ໃຫຍ່ເລີຍເດ້ພີ່ນ້ອງ ໃສ່ເປັນຕອນເລີຍ ໃສ່ເປັນຕອນເລີຍ. ເຂົ້າໜົມຈີນ ຂະໜົມຈີນນ້ຳປາຮ້າ ມີຕອນເລືອດພ້ອມພີ່ນ້ອງ ມີຕອນເລືອດພ້ອມ. ໂອ້ໂຫ ອະລ່ອຍມາກ ໜ້າອະລ່ອຍມາກ ພີ່ນ້ອງ. ຂໍອະນຸຍາດເອົານີ້ອອກກ່ອນເດີ ຕັກແລ້ວລະ ຕັກແລ້ວລະ ເອົາອອກກ່ອນ. ເອົາຈັ່ງຊີ້ບໍ່ເນາະ ພີ່ນ້ອງ. ຂ້ອຍຈະເອົາຈັ່ງໃດດີວະ ຂ້ອຍຈະເອົາຈັ່ງໃດດີວະ ຊີ້ ພີ່ນ້ອງ. ກ່ອນອື່ນຂ້ອຍໃສ່ອັນນີ້ກ່ອນເດີ ເຜັດປົ່ນພີ່ນ້ອງ ເຜັດປົ່ນ ຄຸໃສ່ກ່ອນ. ຫຼາຍຂັ້ນຕອນຢູ່ເດ້ພີ່ນ້ອງ ເຜັດປົ່ນ ປົ່ນໃໝ່ໆຫອມໆເລີຍເດ້ ປົ່ນໃໝ່ໆຫອມໆ. ຈະໄຂອັນນີ້ ກະປິ ກະປິກໍຊື້ໃໝ່ໆອີກຊະດ້ວຍ ກະປິກໍຊື້ໃໝ່ໆ. ໄຂທຸກຢ່າງກ່ອນພີ່ນ້ອງ ຈັ່ງຊິກິນ ໄຂທຸກຢ່າງກ່ອນຈັ່ງຊິກິນ. ມັນຍັງບໍ່ໄດ້ໄຂຫຼາຍເທື່ອ. ໂອ້ໂຫ ໂອ້ ກະປິ ໝາກເຜັດພີ່ນ້ອງ ລືມເອົາລູກໂດດໃຫ້ເບິ່ງ. ລູກໂດດ ລູກໂດດມັນຕ້ອງຢູ່ນຳກັນກັບອັນນີ້ ມັນຕ້ອງຢູ່ນຳກັນກັບອັນນີ້ເດ້ພີ່ນ້ອງ. ຮຽບຮ້ອຍ ຮຽບຮ້ອຍ ຮຽບຮ້ອຍແລ້ວເດ້ ຮຽບຮ້ອຍແລ້ວເດ້. ໄດ້ຈັບເອົາພີ່ນ້ອງເອີຍ ໄດ້ຈັບເອົາ ກ້ອງມັນບໍ່ເຖິງ. ໂອ້ຍ ເວົ້າແລ້ວກະອືນນ້ຳລາຍພ້ອມເດ້ພີ່ນ້ອງ ອືນນ້ຳລາຍພ້ອມ. ອະລ່ອຍມາກ ອະລ່ອຍມາກ ອະລ່ອຍມາກ. ຊີມກ່ອນເດີພີ່ນ້ອງເດີ ຊີມກ່ອນເດີ. ແຊບ ແຊບຈັ່ງຊີ້ເລີຍ ແຊບເລີຍ ແຊບເລີຍ. ຜັກຫອມ ຜັກຫອມ ຜັກສະຫຼັດພີ່ນ້ອງ ໜ້າແຊບທຸກຢ່າງເລີຍ. ເອົາຄຳໃຫຍ່ໆບາດໜຶ່ງກ່ອນ. ຜັກຊີພີ່ນ້ອງ. ເຂົ້າປຸ້ນໃສ່ກ່ອນ. ເອົາ ຜັກຊີມັນຄືແຊບໆ ອະ. ອະລ່ອຍພີ່ນ້ອງ ອະລ່ອຍ. ໂດດບາດໜຶ່ງກ່ອນເດີ. ອະລ່ອຍມາກ. ແຊບຄັກພີ່ນ້ອງ ໝາກປີໃໝ່ໆເລີຍ ຢູ່ສວນເລີຍເດ້. ແຊບຄັກ ແປັບດຽວພີ່ນ້ອງເບິດຖ້ວຍໜຶ່ງ. ອະລ່ອຍ ແຊບທີ່ເລີຍພີ່ນ້ອງ. ແມ່ນ້ອງໄຕ ໝົດ. ອະລ່ອຍມາກ. ກະປິ ຕຶງໃໝ່ໆ. ເຊື່ອຄັກພີ່ນ້ອງ. ແຊບແຮງພີ່ນ້ອງ ແຊບຄັກ. ພີ່ນ້ອງເບິ່ງສ່ຳນັ້ນກ່ອນ ຂອບໃຈຫຼາຍໆ ຕິດຕາມຮັບຊົມເຈົ້າ ຂອບໃຈຫຼາຍໆ ຝາກກົດໄລກົດແຊຊ່ອງຈັນທະລາຍ Channel ເດີພີ່ນ້ອງເດີ. ມາລໍເບິ່ງຄລິບໜ້າວ່າຈະກິນອີ່ຫຍັງໃຫ້ພີ່ນ້ອງເບິ່ງອີກ. ໂດຍ ຂອບໃຈຫຼາຍໆເຈົ້າ ຂອບໃຈ ບາຍບາຍເຈົ້າ.